ອື່ນ ຂໍຮຽນທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ ທັງເປັນປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ມີກຽດທີ່ນັບຖື. ຮຽນບັນດາທ່ານຜູ້ແທນກອງປະຊຸມທີ່ນັບຖື ແລະ ຮັກແພງທັງຫຼາຍ. ຕາງໜ້າໃຫ້ກະຊວງຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວ ກໍຄືຕາງໜ້າໃຫ້ລັດຖະບານ ຂ້າພະເຈົ້າຂໍຖືເປັນກຽດຢ່າງສູງ ຮຽນລາຍງານຜົນການຈັດຕັ້ງປະຕິບັດປີທ່ອງທ່ຽວລາວ 2024 ທີ່ໄດ້ຈັດຕັ້ງປະຕິບັດສຳເລັດມາແລ້ວ. ການຈັດຕັ້ງປະຕິບັດກິດຈະກຳດັ່ງກ່າວ ເປັນການຜັນຂະຫຍາຍຈັດຕັ້ງປະຕິບັດແຜນພັດທະນາວຽກງານຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວ 5 ປີ, ປີ 2021 ຫາ 2025 ແລະ ທັງເປັນການຈັດຕັ້ງປະຕິບັດມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 7 ສະໄໝທີ 11 ທີ່ໄດ້ກຳນົດເອົາການທ່ອງທ່ຽວເປັນທ່າແຮງບົ່ມຊ້ອນໜຶ່ງ ເພື່ອພັດທະນາປະເທດຊາດໃນໄລຍະຍາວ ແລະ ສ້າງໃຫ້ເປັນເສດຖະກິດປາຍແຫຼມ ເພື່ອປະກອບສ່ວນເຂົ້າໃນການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດຂອງປະເທດຊາດ. ດັ່ງນັ້ນ, ໃນປີ 2024 ລັດຖະບານຈຶ່ງໄດ້ອະນຸມັດໃຫ້ຈັດກິດຈະກຳປີທ່ອງທ່ຽວລາວ 2024 ເພື່ອໃຫ້ບັນດາແຂວງ ແລະ ນະຄອນຫຼວງວຽງຈັນ ສ້າງກິດຈະກຳ ແລະ ສ້າງຂະບວນການຕ່າງໆ ຕິດພັນກັບການທ່ອງທ່ຽວໃຫ້ມີຄວາມຟົດຟື້ນ, ແນໃສ່ດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດເຂົ້າມາທ່ອງທ່ຽວໃຫ້ເພີ່ມຂຶ້ນ. ເພື່ອຮັບປະກັນໃຫ້ການຈັດປີທ່ອງທ່ຽວລາວ 2024 ໄດ້ຮັບການຈັດຕັ້ງປະຕິບັດສຳເລັດຕາມແຜນທີ່ວາງໄວ້, ລັດຖະບານໄດ້ແຕ່ງຕັ້ງຄະນະຮັບຜິດຊອບລະດັບຊາດ ໂດຍແຕ່ງຕັ້ງທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ເປັນປະທານຄະນະຮັບຜິດຊອບລະດັບຊາດໃນການຈັດປີທ່ອງທ່ຽວລາວປີ 2024 ແລະ ຄະນະດັ່ງກ່າວໄດ້ຈັດກອງປະຊຸມສະຫຼຸບຕີລາຄາ ຖອດຖອນບົດຮຽນ ຮ່ວມກັບບັນດາແຂວງ ແລະ ພາກສ່ວນຕ່າງໆທີ່ກ່ຽວຂ້ອງຂອງສູນກາງຂຶ້ນໃນວັນທີ 5 ກຸມພາ 2025 ທີ່ຫໍວັດທະນະທຳແຫ່ງຊາດນະຄອນຫຼວງວຽງຈັນ, ຊຶ່ງສາມາດສັງລວມໄດ້ດັ່ງນີ້. ຂໍ້ 1 ສະພາບລວມ. ພິທີເປີດປີທ່ອງທ່ຽວລາວ 2024 ໄດ້ຈັດຂຶ້ນໃນວັນທີ 23 ພະຈິກ 2023 ພ້ອມກັບການຈັດບຸນນະມັດສະການພະທາດຫຼວງ, ໂດຍໃຫ້ກຽດເຂົ້າຮ່ວມເປີດພິທີໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ. ປີທ່ອງທ່ຽວລາວ 2024 ພາຍໃຕ້ຄຳຂວັນ ທ່ອງທ່ຽວລາວປອດໄພ, ຊື່ນໃຈໃນວັດທະນະທຳ, ທຳມະຊາດ ແລະ ປະຫວັດສາດ. ປະກອບມີ 79 ກິດຈະກຳ ແລະ ໄດ້ແບ່ງອອກເປັນສອງລະດັບຄື ກິດຈະກຳລະດັບຊາດປະກອບມີ 14 ກິດຈະກຳ, ສາມາດຈັດຕັ້ງປະຕິບັດສຳເລັດ 100 ສ່ວນຮ້ອຍ ແລະ ກິດຈະກຳລະດັບແຂວງປະກອບມີ 65 ກິດຈະກຳ, ສາມາດຈັດຕັ້ງປະຕິບັດໄດ້ 98.5 ສ່ວນຮ້ອຍ, ຍ້ອນບາງແຂວງຍັງບໍ່ມີເງື່ອນໄຂດ້ານຄວາມພ້ອມ ຈຶ່ງບໍ່ສາມາດຈັດຕັ້ງປະຕິບັດໄດ້ຢ່າງສົມບູນ. ນອກຈາກນີ້ ຍັງມີກິດຈະກຳປິ່ນອ້ອມອື່ນໆ ຢູ່ທັງພາຍໃນ ແລະ ຕ່າງປະເທດ ເພື່ອເປັນການໂຄສະນາຊຸກຍູ້ ແລະ ສົ່ງເສີມການທ່ອງທ່ຽວລາວໃຫ້ມີຄວາມຟົດຟື້ນ ເຊັ່ນ ການຈັດງານວັນລາວທີ່ປະເທດຍີ່ປຸ່ນ, ການເຂົ້າຮ່ວມງານວາງສະແດງສາກົນ ແລະ ພາກພື້ນ ແລະ ການຈັດສຳມະນາພົບປະລະຫວ່າງຫົວໜ່ວຍທຸລະກິດໃນຂະແໜງການທ່ອງທ່ຽວຢູ່ ສສ ຫວຽດນາມ, ຢູ່ກຳປູເຈຍ, ປະເທດໄທ ແລະ ປະເທດອື່ນໆ. ໄດ້ເພີ່ມທະວີການໂຄສະນາປະຊາສຳພັນປີທ່ອງທ່ຽວລາວ 2024 ໃຫ້ກວ້າງຂວາງ ແລະ ເຂົ້າເຖິງກຸ່ມເປົ້າໝາຍການຕະຫຼາດ, ໂດຍສະເພາະການໂຄສະນາຜ່ານສື່ສິ່ງພິມ ແລະ ສ້າງວິດີໂອໂຄສະນາຜ່ານສື່ສັງຄົມອອນລາຍຕ່າງໆ ທັງພາຍໃນ ແລະ ຕ່າງປະເທດ. ພ້ອມດຽວກັນນີ້, ເພື່ອຊຸກຍູ້ ແລະ ສົ່ງເສີມການຈັດປີທ່ອງທ່ຽວລາວ 2024 ລັດຖະບານຍັງໄດ້ມີນະໂຍບາຍຍົກເວັ້ນວີຊາໃຫ້ແກ່ນັກທ່ອງທ່ຽວເປັນກຸ່ມເປົ້າໝາຍຈຳນວນໜຶ່ງ ເພື່ອດຶງດູດນັກທ່ອງທ່ຽວທີ່ເຂົ້າມາທ່ອງທ່ຽວ ສປປ ລາວ ໃຫ້ຫຼາຍຂຶ້ນ. 2 ຕີລາຄາຜົນໄດ້ຮັບ. 1 ຕົວເລກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ເຂົ້າມາທ່ອງທ່ຽວ ສປປ ລາວ ແມ່ນໄດ້ລື່ນຄາດໝາຍຖ້າທຽບໃສ່ປີ 2023. ໃນນີ້ນັກທ່ອງທ່ຽວພາຍໃນມີຈຳນວນ 3 ລ້ານ 9 ແສນກວ່າເທື່ອຄົນ, ເພີ່ມຂຶ້ນ 102 ເປີເຊັນ, ສາມາດກະຈາຍລາຍຮັບຈາກການທ່ອງທ່ຽວໄດ້ເຖິງ 632 ລ້ານກວ່າໂດລາສະຫະລັດ. ນັກທ່ອງທ່ຽວສາກົນມີຈຳນວນ 4 ລ້ານ 1 ແສນກວ່າເທື່ອຄົນ, ເພີ່ມຂຶ້ນ 21 ສ່ວນຮ້ອຍ, ສາມາດກະຈາຍລາຍຮັບໄດ້ເຖິງ 1 ຕື້ກວ່າໂດລາສະຫະລັດ. ແລະ ກໍຂໍລາຍງານໃຫ້ຊາບຕື່ມວ່າ ລາຍຮັບດັ່ງກ່າວແມ່ນລາຍຮັບທີ່ກະຈາຍໄປຍັງບັນດາພາກລັດ ແລະ ພາກຜູ້ປະກອບການທຸກຂະແໜງການທີ່ຕິດພັນກັບການທ່ອງທ່ຽວ. ສອງ, ສຳລັບເດືອນມັງກອນເຖິງເດືອນມີນາ 2025 ສາມາດຕ້ອນຮັບນັກທ່ອງທ່ຽວຕ່າງປະເທດໄດ້ 1,200,000 ກວ່າເທື່ອຄົນ, ເພີ່ມຂຶ້ນ 11% ທຽບໃສ່ກັບໄລຍະດຽວກັນຂອງປີ 2024. ຄາດຄະເນລາຍຮັບທີ່ກະຈາຍໃນສັງຄົມໄດ້ 426 ລ້ານກວ່າໂດລາສະຫະລັດ. ສຳລັບນັກທ່ອງທ່ຽວພາຍໃນມີຈຳນວນ 1,400,000 ກວ່າເທື່ອຄົນ, ເພີ່ມຂຶ້ນ 98.6% ທຽບໃສ່ໄລຍະດຽວກັນຂອງປີ 2024. ລາຍຮັບທີ່ກະຈາຍໃນທົ່ວສັງຄົມໄດ້ 237 ກວ່າລ້ານໂດລາສະຫະລັດ. ສຳລັບນັກທ່ອງທ່ຽວ 10 ອັນດັບຕົ້ນທີ່ມາທ່ອງທ່ຽວ ສປປ ລາວ ມີ ໜຶ່ງ ແມ່ນໄທ, ອັນດັບທີສອງແມ່ນຈີນ, ສາມ ຫວຽດນາມ, ສີ່ ເກົາຫຼີ, ຫ້າ ອາເມລິກາ, ຫົກ ຝຣັ່ງ, ເຈັດ ຣັດເຊຍ, ແປດ ອັງກິດ, ເກົ້າ ເຢຍລະມັນ, 10 ຍີ່ປຸ່ນ. ສາມ, ການອອກນະໂຍບາຍຍົກເວັ້ນວີຊາໃຫ້ບາງປະເທດກຸ່ມເປົ້າໝາຍໃນໄລຍະປີທ່ອງທ່ຽວລາວ 2024 ຊຶ່ງເລີ່ມແຕ່ວັນທີ 1 ກໍລະກົດ ຫາວັນທີ 31 ທັນວາ 2024 ລວມ 6 ເດືອນ. ເຫັນວ່ານັກທ່ອງທ່ຽວຈີນແມ່ນໄດ້ຮັບຜົນເກີນຄາດໝາຍທີ່ວາງໄວ້, ມີນັກທ່ອງທ່ຽວຈຳນວນ 1 ລ້ານກວ່າເທື່ອຄົນ, ເພີ່ມຂຶ້ນ 63%. ສີ່, ການເປີດປີທ່ອງທ່ຽວລາວ 2024 ເປັນໂອກາດດີໃນການປັບປຸງຄຸນນະພາບການບໍລິການຂອງທຸລະກິດການທ່ອງທ່ຽວ ແລະ ຂະແໜງການບໍລິການທີ່ປິ່ນອ້ອມ. ຫຼາຍຫົວໜ່ວຍທຸລະກິດໄດ້ຮັບການປະເມີນ ແລະ ຢັ້ງຢືນມາດຕະຖານການທ່ອງທ່ຽວອາຊຽນ. ຫ້າ, ການທ່ອງທ່ຽວປະກອບສ່ວນສຳຄັນໃນແກ່ການສ້າງວຽກເຮັດງານທຳໃຫ້ສັງຄົມ, ສ້າງລາຍຮັບ, ຊຸກຍູ້ໃຫ້ບັນດາຜູ້ປະກອບການທຸລະກິດທ່ອງທ່ຽວ, ທຸລະກິດປິ່ນອ້ອມ ແລະ ການຜະລິດກະສິກຳຫັດຖະກຳ ໃຫ້ກາຍເປັນສິນຄ້າສະໜອງໃຫ້ແກ່ນັກທ່ອງທ່ຽວ, ເພີ່ມທະວີການຮ່ວມມື ແລະ ການມີສ່ວນຮ່ວມຂອງປະຊາຊົນລາວບັນດາເຜົ່າ ໃນການປົກປັກຮັກສາຊັບພະຍາກອນທ່ອງທ່ຽວໃຫ້ມີຄວາມຍືນຍົງ, ໂດຍສະເພາະການສົ່ງເສີມການທ່ອງທ່ຽວດ້ານວັດທະນະທຳ, ທຳມະຊາດ, ປະຫວັດສາດ ແລະ ກະສິກຳ, ເຮັດໃຫ້ວຽກງານທ່ອງທ່ຽວໄດ້ກາຍເປັນວຽກງານລວມຂອງທຸກຂະແໜງການ ທັງຢູ່ສູນກາງ ແລະ ທ້ອງຖິ່ນໃນທົ່ວປະເທດຢ່າງແທ້ຈິງ. ຫົກ, ບັນດາວາລະສານ ແລະ ສື່ຕ່າງໆ ທັງພາຍໃນ ແລະ ຕ່າງປະເທດ ຈາກຫຼາຍພາກສ່ວນກໍໄດ້ຈັດລະດັບການທ່ອງທ່ຽວທີ່ ສປປ ລາວ ເປັນລະດັບຕົ້ນໆ ຕະຫຼອດໄລຍະປີທ່ອງທ່ຽວລາວ 2024 ຜ່ານມາ, ເຮັດໃຫ້ຊາວໂລກໄດ້ຮັບຮູ້ຫຼາຍຂຶ້ນ ໂດຍຜ່ານການໂຄສະນາສະຖານທີ່ທ່ອງທ່ຽວອັນງົດງາມຂອງລາວເຮົາ. ເຈັດ, ການບໍລິການເຂົ້າອອກຢູ່ດ່ານສາກົນມີຄວາມສະດວກຂຶ້ນ. ພື້ນຖານໂຄງລ່າງເສັ້ນທາງເຂົ້າເຖິງສະຖານທີ່ທ່ອງທ່ຽວ ແລະ ສິ່ງອຳນວຍຄວາມສະດວກໄດ້ຮັບການປັບປຸງຂຶ້ນຈຳນວນໜຶ່ງ. ການປະສານສົມທົບລະຫວ່າງຂະແໜງການພາກລັດ ແລະ ພາກທຸລະກິດໄດ້ຫັນເຂົ້າສູ່ລະບົບເທື່ອລະກ້າວ. ກ, ດ້ານດີ ແລະ ຂໍ້ສະດວກ. ໜຶ່ງ, ລັດຖະບານໄດ້ຖືເອົາປີທ່ອງທ່ຽວລາວເປັນວຽກຈຸດສຸມປະຈຳປີ 2024 ເຮັດໃຫ້ບັນດາຂະແໜງການ ແລະ ທ້ອງຖິ່ນເອົາໃຈໃສ່ຈັດຕັ້ງປະຕິບັດຢ່າງເປັນຂະບວນ, ມີຄວາມຮັບຜິດຊອບສູງ ແລະ ມີຄວາມເຂົ້າໃຈຕໍ່ວຽກງານທ່ອງທ່ຽວຫຼາຍຂຶ້ນ ເພື່ອພັດທະນາການທ່ອງທ່ຽວໃຫ້ມີຄວາມຍືນຍົງ. ສອງ, ນະໂຍບາຍວີຊາຂອງລັດຖະບານແຫ່ງ ສປປ ລາວ ໃນໄລຍະປີທ່ອງທ່ຽວລາວ 2024 ສາມາດດຶງດູດນັກທ່ອງທ່ຽວເຂົ້າມາທ່ອງທ່ຽວລາວໄດ້ເປັນຈຳນວນຫຼວງຫຼາຍ, ໂດຍສະເພາະນັກທ່ອງທ່ຽວຈາກ ສປ ຈີນ, ຫວຽດນາມ ແລະ ໄທ. ສາມ, ຄະນະພັກຄະນະນຳຂອງບັນດາກະຊວງ, ອົງການປົກຄອງຂັ້ນທ້ອງຖິ່ນ ໄດ້ເອົາໃຈໃສ່ຊີ້ນຳກົມວິຊາການ ແລະ ພະແນກການທີ່ກ່ຽວຂ້ອງ ໃນການປະສານງານ ແລະ ການຈັດຕັ້ງປະຕິບັດກິດຈະກຳປີທ່ອງທ່ຽວລາວ 2024 ຢູ່ໃນແຂວງຂອງຕົນຕາມແຜນທີ່ໄດ້ກຳນົດໄວ້ ແລະ ເປັນຂະບວນຢ່າງຟົດຟື້ນ. ສີ່, ຍ້ອນມີເສັ້ນທາງລົດໄຟລາວ-ຈີນ, ມີການເພີ່ມຖ້ຽວບິນຫຼາຍຂຶ້ນ, ມີການປັບປຸງຂໍ້ມູນຂ່າວສານການທ່ອງທ່ຽວ, ການປັບປຸງສິ່ງອຳນວຍຄວາມສະດວກຕ່າງໆ ເຊັ່ນ ການຕິດຕັ້ງປ້າຍໂຄສະນາການທ່ອງທ່ຽວ, ປ້າຍຊີ້ບອກແຫຼ່ງທ່ອງທ່ຽວ, ການສ້າງຈຸດຊົມວິວຕາມແຫຼ່ງທ່ອງທ່ຽວ, ການຍົກລະດັບມາດຕະຖານການບໍລິການດ້ານການທ່ອງທ່ຽວ ແລະ ດ້ານອື່ນໆ ກໍໄດ້ຮັບການຈັດຕັ້ງປະຕິບັດຢ່າງເປັນຂະບວນຟົດຟື້ນ. ຫ້າ, ໄດ້ຊຸກຍູ້ສົ່ງເສີມການລົງທຶນໃນຂະແໜງການທ່ອງທ່ຽວຫຼາຍຂຶ້ນ, ໂດຍສະເພາະທຸລະກິດບໍລິການນຳທ່ຽວ, ສະຖານທີ່ພັກແຮມ, ຮ້ານອາຫານ, ເຄື່ອງທີ່ລະນຶກ ແລະ ຫົວໜ່ວຍທຸລະກິດການທ່ອງທ່ຽວອື່ນໆ ໄດ້ຮັບການປັບປຸງໃຫ້ດີຂຶ້ນ, ພ້ອມທັງສ້າງຜະລິດຕະພັນການທ່ອງທ່ຽວໃຫ້ມີຄວາມຫຼາກຫຼາຍພໍສົມຄວນ. ຫົກ, ໄດ້ເຮັດໃຫ້ສັງຄົມ ແລະ ປະຊາຊົນລາວບັນດາເຜົ່າເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ຂອງລັດຖະບານ ທີ່ໃຫ້ຄວາມສຳຄັນໃນການສົ່ງເສີມວຽກງານການທ່ອງທ່ຽວຂອງພວກເຮົາ. ຂໍ້ ຂ ດ້ານອ່ອນ ແລະ ຂໍ້ຄົງຄ້າງ. ໜຶ່ງ, ພື້ນຖານໂຄງລ່າງສິ່ງອຳນວຍຄວາມສະດວກເພື່ອຮອງຮັບນັກທ່ອງທ່ຽວ ຍັງບໍ່ທັນຕອບສະໜອງໄດ້ຕາມຄວາມຕ້ອງການຂອງນັກທ່ອງທ່ຽວ ເຊັ່ນ ບາງຄັ້ງຢູ່ສະໜາມບິນສາກົນ ແລະ ດ່ານສາກົນບາງແຫ່ງ ຍັງມີຄວາມແອອັດ, ຖະໜົນຫົນທາງ, ຈຸດແວ່ພັກເຊົາຕາມເສັ້ນທາງຫຼວງ ແລະ ເສັ້ນທາງເຂົ້າເຖິງສະຖານທີ່ທ່ອງທ່ຽວສຳຄັນຫຼາຍແຫ່ງຍັງບໍ່ທັນສະດວກ, ພາຫະນະຂົນສົ່ງນັກທ່ອງທ່ຽວ ແຂວງຕໍ່ແຂວງ ຈຳນວນໜຶ່ງຍັງບໍ່ໄດ້ມາດຕະຖານ, ຮ້ານອາຫານ ແລະ ການບໍລິການອື່ນໆ ທີ່ສາມາດຮອງຮັບນັກທ່ອງທ່ຽວທີ່ມາເປັນກຸ່ມໃຫຍ່ມີຈຳນວນຈຳກັດ. ນອກຈາກນີ້, ເສັ້ນທາງເຊື່ອມຕໍ່ ຫຼື ສາຍການບິນໂດຍກົງເຊື່ອມຕໍ່ຕະຫຼາດເປົ້າໝາຍຈາກທາງໄກຍັງມີໜ້ອຍ. ສອງ, ຈຳນວນນັກທ່ອງທ່ຽວເພີ່ມຂຶ້ນຢ່າງໄວວາ, ສົ່ງຜົນກະທົບຕໍ່ກັບສະພາບແວດລ້ອມ. ບາງຕົວເມືອງທ່ອງທ່ຽວເກີດມີຄວາມແອອັດ ແລະ ບໍ່ສາມາດຈັດການດ້ານສິ່ງແວດລ້ອມຢ່າງທັນການ. ສາມ, ການໂຄສະນາ ແລະ ການສະໜອງຂໍ້ມູນຂ່າວສານທາງອອນລາຍຍັງບໍ່ທັນກວ້າງຂວາງເທົ່າທີ່ຄວນ, ເຊັ່ນ ການຈັດກິດຈະກຳ ແລະ ງານເທດສະການທ່ອງທ່ຽວຢູ່ພາຍໃນປະເທດ ແລະ ຕ່າງປະເທດຜ່ານສື່ຕ່າງໆ ຍັງບໍ່ທັນກວ້າງຂວາງ ແລະ ເຂົ້າເຖິງກຸ່ມເປົ້າໝາຍໄດ້ຢ່າງທົ່ວເຖິງເທົ່າທີ່ຄວນ. ສີ່, ການຈັດກິດຈະກຳສົ່ງເສີມການທ່ອງທ່ຽວຢູ່ຫຼາຍແຂວງ ຍັງບໍ່ທັນຫຼາກຫຼາຍເທົ່າທີ່ຄວນ, ຍັງບໍ່ທັນມີມາດຕະການ ຫຼື ແບບແຜນຫຼຸດຜ່ອນ ຫຼື ຈຳກັດສິ່ງເສດເຫຼືອລ່ວງໜ້າ, ຍັງພົບເຫັນການຖິ້ມຂີ້ເຫຍື້ອຊະຊາຍເປັນຈຳນວນຫຼວງຫຼາຍ. ຫ້າ, ການປະສານສົມທົບລະຫວ່າງສູນກາງ ແລະ ທ້ອງຖິ່ນ, ລະຫວ່າງຂະແໜງການ, ລະຫວ່າງພາກລັດ ແລະ ພາກທຸລະກິດ ຍັງບໍ່ທັນຄ່ອງຕົວ, ການແກ້ໄຂບັນຫາ ແລະ ປົດການຫຍໍ້ທໍ້ທີ່ເກີດຂຶ້ນ ຍັງບໍ່ທັນທ່ວງທັນກັບເວລາ. ຫົກ, ບາງຫົວໜ່ວຍທຸລະກິດບໍ່ປະຕິບັດຕາມລະບຽບ, ຍັງພົບເຫັນບັນຫາການລະເມີດເປີດເພງສຽງດັງເກີນຂອບເຂດ, ສົ່ງຜົນກະທົບຕໍ່ຊຸມຊົນ ແລະ ນັກທ່ອງທ່ຽວບາງກຸ່ມ. ເຈັດ, ລາຄາອາຫານ, ລາຄາການຂົນສົ່ງ ແລະ ລາຍການທ່ອງທ່ຽວຢູ່ ສປປ ລາວ ເຫັນວ່າຍັງມີສູງກວ່າປະເທດໃກ້ຄຽງ. ພະນັກງານນຳທ່ຽວບາງພາສາຍັງບໍ່ທັນພຽງພໍ ແລະ ຄຸນນະພາບທາງດ້ານວິຊາສະເພາະຍັງບໍ່ທັນໄດ້ມາດຕະຖານເທົ່າທີ່ຄວນ, ເປັນສາເຫດໃຫ້ເກີດມີພະນັກງານນຳທ່ຽວຄົນຕ່າງປະເທດສວຍໂອກາດມາເຄື່ອນໄຫວເປັນຜູ້ນຳທ່ຽວເອງ. ແປດ, ການຈັດສັນງົບປະມານປີທ່ອງທ່ຽວ 2024 ມີຄວາມຊັກຊ້າ, ເຮັດໃຫ້ການຈັດຕັ້ງປະຕິບັດບໍ່ໄປຕາມແຜນການ ແລະ ເວລາທີ່ກຳນົດໄວ້ ແລະ ການນຳໃຊ້ງົບປະມານຂອງແຂວງຈຳນວນໜຶ່ງແມ່ນບໍ່ສາມາດປະຕິບັດຕາມກິດຈະກຳທີ່ກຳນົດໄວ້, ເນື່ອງຈາກຄວາມເຂົ້າໃຈໃນການນຳໃຊ້ງົບປະມານດັ່ງກ່າວລະຫວ່າງພະແນກການຂັ້ນແຂວງບໍ່ເອກະພາບກັນ. ເກົ້າ, ການເກັບສະຖິຕິນັກທ່ອງທ່ຽວຍັງລ່າຊ້າ, ເນື່ອງຈາກລໍຖ້າຂໍ້ມູນຈາກຂະແໜງການທີ່ກ່ຽວຂ້ອງ, ເຮັດໃຫ້ບໍ່ສາມາດສັງລວມສະຖິຕິ ແລະ ລາຍງານຢ່າງທັນເວລາ. ຂໍ້ 3 ໃຫຍ່ ບົດຮຽນຖອດຖອນໄດ້. ໜຶ່ງ, ວຽກງານການທ່ອງທ່ຽວເປັນຂະແໜງການເສດຖະກິດທີ່ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດເຮົາ, ຊ່ວຍສ້າງວຽກເຮັດງານທຳຢູ່ໃນຕົວເມືອງ ແລະ ຊົນນະບົດ, ກະຈາຍລາຍຮັບໃນສັງຄົມເປັນຈຳນວນຫຼວງຫຼາຍ. ເຫັນຄວນສືບຕໍ່ຖືເອົາວຽກງານການທ່ອງທ່ຽວເປັນວຽກງານລວມຂອງທຸກຂະແໜງການຢູ່ສູນກາງ ແລະ ທ້ອງຖິ່ນ ແລະ ແຕ່ລະທ້ອງຖິ່ນຄວນກຳນົດຈຸດສຸມຮ່ວມກັນ. ສອງ, ພາກລັດ ແລະ ພາກທຸລະກິດ ຄວນຍົກສູງຄວາມເປັນເຈົ້າການ, ສຸມໃສ່ປັບປຸງຄຸນນະພາບການບໍລິການໃຫ້ໄດ້ມາດຕະຖານ, ປັບປຸງສະຖານທີ່ທ່ອງທ່ຽວໃຫ້ໄດ້ມາດຕະຖານ, ໃຫ້ມີກິດຈະກຳຫຼາກຫຼາຍ, ມີຄວາມປອດໄພ ແລະ ມີຜະລິດຕະພັນທີ່ເປັນເຄື່ອງຕ້ອນຂອງຝາກໃຫ້ຫຼາກຫຼາຍ, ສາມາດສົ່ງອອກໄດ້. ສາມ, ນະໂຍບາຍ ແລະ ການໂຄສະນາກິດຈະກຳປີທ່ອງທ່ຽວ ຄວນມີການໂຄສະນາລ່ວງໜ້າຢ່າງໜ້ອຍ 6 ເດືອນ ເພື່ອໃຫ້ນັກທ່ອງທ່ຽວຕ່າງປະເທດໄດ້ຮັບຂໍ້ມູນ ແລະ ມີການວາງແຜນເດີນທາງກ່ອນລ່ວງໜ້າ. ການໂຄສະນາຄວນສຸມໃສ່ໂຄສະນາຜ່ານຊ່ອງທາງດິຈິຕອນໃຫ້ຫຼາຍຂຶ້ນ ແລະ ຮ່ວມກັບພາກທຸລະກິດຢູ່ປະເທດໃກ້ຄຽງ, ແນໃສ່ດຶງດູດນັກທ່ອງທ່ຽວຈາກທາງໄກທີ່ມາທ່ຽວບັນດາປະເທດໃກ້ຄຽງໃຫ້ສືບຕໍ່ເດີນທາງມາທ່ອງທ່ຽວ ສປປ ລາວ. ສີ່, ປັບປຸງນິຕິກຳລຸ່ມກົດໝາຍໃນຂະແໜງການທ່ອງທ່ຽວ ເພື່ອຊຸກຍູ້ສົ່ງເສີມ ແລະ ຄຸ້ມຄອງການທ່ອງທ່ຽວໃຫ້ສອດຄ່ອງກັບສະພາບການປ່ຽນແປງໃນແຕ່ລະໄລຍະ. ຫ້າ, ຖືເອົາການພັດທະນາບຸກຄະລາກອນທີ່ຮັບຜິດຊອບວຽກງານພັດທະນາສົ່ງເສີມ ແລະ ຄຸ້ມຄອງການທ່ອງທ່ຽວເປັນສຳຄັນ. ສະໜອງການຝຶກອົບຮົມທັກສະການບໍລິການໃຫ້ແກ່ພະນັກງານບໍລິການຂອງຫົວໜ່ວຍທຸລະກິດໃນຂະແໜງທ່ອງທ່ຽວ, ໂດຍສະເພາະພະນັກງານນຳທ່ຽວໃຫ້ມີຄຸນນະພາບ, ໃຫ້ຮູ້ຫຼາຍພາສາ ເພື່ອຮອງຮັບການຂະຫຍາຍຕົວຂອງບັນດາຕະຫຼາດເປົ້າໝາຍ. ຫົກ, ພາກລັດ ແລະ ທຸລະກິດຄວນໄດ້ສົມທົບກັນຢ່າງແໜ້ນແຟ້ນໃນການໂຄສະນາສົ່ງເສີມການທ່ອງທ່ຽວ ປັນຕົ້ນການໂຄສະນາຜະລິດຕະພັນການທ່ອງທ່ຽວຜ່ານສື່ມວນຊົນປະເພດຕ່າງໆ, ຈັດງານວາງສະແດງຜະລິດຕະພັນການທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຮ່ວມກັນຢ່າງມີຈຸດສຸມ. ເຈັດ, ການກຳນົດນະໂຍບາຍວີຊາ ນອກຈາກຍົກເວັ້ນໃຫ້ໃນຮູບແບບທີ່ມາເປັນກຸ່ມຜ່ານບໍລິສັດທ່ອງທ່ຽວແລ້ວ, ຄວນຄຳນຶງເຖິງນະໂຍບາຍວີຊາສຳລັບນັກທ່ອງທ່ຽວທີ່ເດີນທາງມາດ້ວຍຕົນເອງແບບອິດສະຫຼະຕື່ມ ແລະ ການກຳນົດໄລຍະປະຕິບັດນະໂຍບາຍວີຊາຄວນກຳນົດເວລາຢ່າງໜ້ອຍ 1 ປີ ຫຼື ຫຼາຍກວ່ານັ້ນ ເພື່ອໃຫ້ບໍລິສັດທ່ອງທ່ຽວມີເວລາພຽງພໍໃນການໂຄສະນາ. ແປດ, ການຈັດສັນໄລຍະເວລາຂອງການຈັດກິດຈະກຳການທ່ອງທ່ຽວ ຄວນໄດ້ຈັດໃຫ້ມີໃນແຕ່ລະເດືອນ ເພື່ອສ້າງບັນຍາກາດໃຫ້ການຈັດປີທ່ອງທ່ຽວລາວມີຂະບວນຟົດຟື້ນມ່ວນຊື່ນຕະຫຼອດໄລຍະຂອງປີທ່ອງທ່ຽວລາວ. ຂໍ້ 4 ໃຫຍ່, ທິດທາງແຜນການໃນຕໍ່ໜ້າ. ໜຶ່ງ, ສຸມໃສ່ປັບປຸງເສັ້ນທາງເຂົ້າເຖິງສະຖານທີ່ທ່ອງທ່ຽວບຸລິມະສິດ ແລະ ສິ່ງອຳນວຍຄວາມສະດວກດ້ານການທ່ອງທ່ຽວ, ການຄົມມະນາຄົມຂົນສົ່ງນັກທ່ອງທ່ຽວໃຫ້ມີຄວາມສະດວກ, ສະອາດ, ປອດໄພ, ປະທັບໃຈ, ໄດ້ມາດຕະຖານ ແລະ ມີຄວາມຍືນຍົງ. ສອງ, ຊຸກຍູ້ພັດທະນາສະຖານທີ່ທ່ອງທ່ຽວ, ປັບປຸງກິດຈະກຳການທ່ອງທ່ຽວ ແລະ ບໍລິການໃຫ້ມີຄວາມຫຼາກຫຼາຍ, ໂດຍການມີສ່ວນຮ່ວມຂອງຊຸມຊົນທ້ອງຖິ່ນ ແລະ ພາກເອກະຊົນຜູ້ມີບົດຮຽນ ແລະ ປະສົບການ. ສາມ, ສຸມໃສ່ປັບປຸງການບໍລິການຄຸ້ມຄອງບັນດາເມືອງທ່ອງທ່ຽວທີ່ເປັນແມ່ເຫຼັກດຶງດູດນັກທ່ອງທ່ຽວເຂົ້າມາ ສປປ ລາວ ໃຫ້ໄດ້ມາດຕະຖານຂອງ ສປປ ລາວ ແລະ ມາດຕະຖານສາກົນ. ສີ່, ສືບຕໍ່ປັບປຸງຄຸນນະພາບ ແລະ ມາດຕະຖານການບໍລິການຂອງຫົວໜ່ວຍທຸລະກິດການທ່ອງທ່ຽວໃນຂອບເຂດທົ່ວປະເທດ, ໂດຍສຸມໃສ່ການປະເມີນ ແລະ ຢັ້ງຢືນມາດຕະຖານການທ່ອງທ່ຽວອາຊຽນ ແລະ ມາດຕະຖານການທ່ອງທ່ຽວຂອງ ສປປ ລາວ ໄດ້ຮັບການສ້າງຄວາມປະທັບໃຈ ແລະ ມີຄວາມປອດໄພແກ່ນັກທ່ອງທ່ຽວ. ຫ້າ, ສຸມໃສ່ໂຄສະນາການທ່ອງທ່ຽວທີ່ເປັນຈຸດເດັ່ນຂອງ ສປປ ລາວ ໃຫ້ມີຫຼາກຫຼາຍຮູບແບບ, ລວມທັງການໂຄສະນາຜ່ານສື່ຕ່າງໆ, ຮັບປະກັນຂໍ້ມູນຂ່າວສານທາງການທ່ອງທ່ຽວທີ່ຖືກຕ້ອງ, ຊັດເຈນ, ວ່ອງໄວ, ເພື່ອໃຫ້ເຂົ້າເຖິງກຸ່ມຕະຫຼາດເປົ້າໝາຍການທ່ອງທ່ຽວຢ່າງກວ້າງຂວາງ. ຫົກ, ສືບຕໍ່ປະສານສົມທົບກັບພາກສ່ວນກ່ຽວຂ້ອງ ເພື່ອພັດທະນາລະບົບການຊຳລະຜ່ານລະບົບທະນາຄານຂອງ ສປປ ລາວ ເພື່ອແນໃສ່ເຮັດໃຫ້ມີເງິນໝູນວຽນພາຍໃນປະເທດຫຼາຍຂຶ້ນ. ນອກຈາກນີ້, ສືບຕໍ່ພັດທະນາການຫັນເປັນທັນສະໄໝໃນການກວດກາເອກະສານຕ່າງໆ ຢູ່ບັນດາດ່ານ ເພື່ອຫຼຸດຜ່ອນຂັ້ນຕອນ, ສາມາດອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວ ແລະ ມີຖານຂໍ້ມູນທີ່ລະອຽດຢູ່ໃນລະບົບ. ເຈັດ, ສືບຕໍ່ປະສານສົມທົບກັບພາກລັດ, ພາກທຸລະກິດທີ່ກ່ຽວຂ້ອງ ເພື່ອຈັດກິດຈະກຳປູກຈິດສຳນຶກໃນວຽກງານທ່ອງທ່ຽວ ແລະ ກິດຈະກຳສົ່ງເສີມການທ່ອງທ່ຽວໃຫ້ເປັນຂະບວນຟົດຟື້ນ, ໂດຍຕິດພັນກັບເທດສະການ ແລະ ງານບຸນປະເພນີປະຈຳຊາດ ແລະ ປະຈຳທ້ອງຖິ່ນ ເພື່ອຈັດເຂົ້າໃນປະຕິທິນການທ່ອງທ່ຽວລາວປະຈຳປີ 2025 ແລະ ປີຕໍ່ໆໄປ. ແປດ, ສືບຕໍ່ປະສານສົມທົບລະຫວ່າງສູນກາງ, ທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງ ໃນການຕິດຕາມ, ກວດກາ ແລະ ຄຸ້ມຄອງການເຄື່ອນໄຫວຂອງບັນດາຫົວໜ່ວຍທຸລະກິດໃນຂະແໜງການທ່ອງທ່ຽວໃນຂອບເຂດທົ່ວປະເທດ. ເກົ້າ, ຄົ້ນຄວ້າສ້າງແຜນການສື່ສານ ແລະ ການກະກຽມຮັບມືກັບວິກິດການສຳລັບຂະແໜງການທ່ອງທ່ຽວ ເພື່ອຮັບປະກັນດ້ານຄວາມປອດໄພ ແລະ ສາມາດຮັບມືໄດ້ຢ່າງທັນການ. 10 ສືບຕໍ່ສ້າງຄວາມເຂັ້ມແຂງໃຫ້ບຸກຄະລາກອນຂັ້ນສູນກາງ ແລະ ທ້ອງຖິ່ນ ໃນການນຳໃຊ້ລະບົບອອກອະນຸຍາດດຳເນີນທຸລະກິດໃນຂະແໜງການທ່ອງທ່ຽວຜ່ານລະບົບທັນສະໄໝ ເພື່ອໃຫ້ການຄຸ້ມຄອງທຸລະກິດການທ່ອງທ່ຽວມີຄວາມເປັນເອກະພາບທົ່ວປະເທດ. 11 ສືບຕໍ່ຊຸກຍູ້ບັນດາສະມາຄົມໃນຂະແໜງການທ່ອງທ່ຽວໃຫ້ມີການເຄື່ອນໄຫວຮ່ວມກັບພາກທຸລະກິດຂອງບັນດາປະເທດໃກ້ຄຽງ, ແນໃສ່ຂະຫຍາຍການທ່ອງທ່ຽວຮ່ວມກັບປະເທດໃກ້ຄຽງໃຫ້ຫຼາຍຂຶ້ນ. 12 ສືບຕໍ່ປະສານສົມທົບຂະແໜງການກ່ຽວຂ້ອງຂັ້ນສູນກາງ ແລະ ທ້ອງຖິ່ນ ເພື່ອຄົ້ນຄວ້ານະໂຍບາຍວີຊາໃຫ້ແກ່ນັກທ່ອງທ່ຽວກຸ່ມເປົ້າໝາຍ ໃຫ້ສອດຄ່ອງກັບນະໂຍບາຍຂອງປະເທດໃກ້ຄຽງ ກໍຄືພາກພື້ນ ເພື່ອດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ອງທ່ຽວ ສປປ ລາວ ຫຼາຍຂຶ້ນ ແລະ ມີລາຍຮັບເພີ່ມຂຶ້ນ. ຫ້າ ມາດຕະການຈັດຕັ້ງປະຕິບັດ. ໜຶ່ງ ສືບຕໍ່ເຜີຍແຜ່ກົດໝາຍວ່າດ້ວຍການທ່ອງທ່ຽວ ສະບັບປັບປຸງປີ 2024 ແລະ ນິຕິກຳທ່ອງທ່ຽວທີ່ກ່ຽວຂ້ອງໃຫ້ເລິກເຊິ່ງ ແລະ ກວ້າງຂວາງ ທັງຢູ່ຂັ້ນສູນກາງ ແລະ ທ້ອງຖິ່ນ ຜ່ານຊ່ອງທາງຕ່າງໆ ໃນຂອບເຂດທົ່ວປະເທດ. ພ້ອມດຽວກັນນັ້ນ, ກໍຕ້ອງມີຄວາມເປັນເອກະພາບໃນການຈັດຕັ້ງປະຕິບັດ. ຖ້າມີກໍລະນີລະເມີດລະບຽບກົດໝາຍ, ຕ້ອງມີມາດຕະການແກ້ໄຂຢ່າງເດັດຂາດ. ສອງ ເລັ່ງສ້າງແຜນການສື່ສານ, ການປະສານງານ ແລະ ວິທີການຮັບມືກັບວິກິດການຕ່າງໆ ທີ່ອາດເກີດຂຶ້ນໃນຂະແໜງການທ່ອງທ່ຽວ ເພື່ອຮັບປະກັນໃຫ້ໄດ້ຮັບການແກ້ໄຂ ແລະ ໂຕ້ຕອບຢ່າງທັນເວລາ. ສາມ, ຊຸກຍູ້ບັນດາຜູ້ພັດທະນາໃຫ້ປັບປຸງສະຖານທີ່ທ່ອງທ່ຽວ ແລະ ກິດຈະກຳການທ່ອງທ່ຽວໃຫ້ໄດ້ມາດຕະຖານ ແລະ ສົ່ງເສີມການຜະລິດເຄື່ອງຕ້ອນຂອງຝາກຈາກທ້ອງຖິ່ນໃຫ້ມີຄວາມຫຼາກຫຼາຍ ແລະ ໄດ້ມາດຕະຖານ ສາມາດສົ່ງອອກໄດ້. ສືບຕໍ່ປັບປຸງການບໍລິການທີ່ດີຂອງບັນດາຫົວໜ່ວຍທຸລະກິດທ່ອງທ່ຽວ ແລະ ສົ່ງເສີມການມີສ່ວນຮ່ວມຂອງຊຸມຊົນທ້ອງຖິ່ນ ແລະ ພາກເອກະຊົນຜູ້ທີ່ມີບົດຮຽນ ແລະ ປະສົບການ. ສີ່, ທຸກພາກສ່ວນເປັນເຈົ້າການການໂຄສະນາປະຊາສຳພັນ ການຮັກສາຄວາມສະອາດຕາມເສັ້ນທາງຫຼັກ, ເສັ້ນທາງເຂົ້າເຖິງສະຖານທີ່ທ່ອງທ່ຽວ, ເຂດສາທາລະນະ ແລະ ໃນຕົວເມືອງທ່ອງທ່ຽວໃຫ້ມີຄວາມສະອາດ, ສວຍງາມ, ປະທັບໃຈ ແລະ ປອດໄພ. ຫ້າ, ໂຄສະນາການທ່ອງທ່ຽວຈາກທຸກພາກສ່ວນຢູ່ພາຍໃນ ແລະ ຕ່າງປະເທດ ໃຫ້ມີປະສິດທິພາບ ແລະ ນຳໃຊ້ບຸກຄົນທີ່ມີຊື່ສຽງດ້ານການທ່ອງທ່ຽວໃນສັງຄົມອອນລາຍ ຊ່ວຍໂຄສະນາໃຫ້ເຂົ້າເຖິງກຸ່ມຕະຫຼາດກຸ່ມເປົ້າໝາຍ. ຫົກ, ເພີ່ມງົບປະມານສຸມໃສ່ວຽກພັດທະນາໂຄງລ່າງພື້ນຖານທີ່ອຳນວຍຄວາມສະດວກ ກໍຄືການໂຄສະນາສົ່ງເສີມ, ຄຸ້ມຄອງ ແລະ ຍົກລະດັບທັກສະຂອງພະນັກງານບໍລິການຢູ່ບັນດາຕົວເມືອງທ່ອງທ່ຽວໃຫ້ມີຄຸນນະພາບ ແລະ ໄດ້ມາດຕະຖານໃຫ້ດີຂຶ້ນຢ່າງເປັນຮູບປະທຳ. ຂໍ້ 6 ໃຫຍ່ ຂໍ້ສະເໜີ. ໜຶ່ງ, ສະເໜີເພີ່ມງົບປະມານໃສ່ການປັບປຸງເສັ້ນທາງ ແລະ ສິ່ງອຳນວຍຄວາມສະດວກເຂົ້າເຖິງສະຖານທີ່ທ່ອງທ່ຽວບຸລິມະສິດໃຫ້ມີຄວາມສະດວກ, ປັບປຸງຈຸດຊົມວິວທີ່ເປັນເອກະລັກໃຫ້ມີຄວາມສະດວກ, ສວຍງາມ ແລະ ປອດໄພ, ເປັນຕົ້ນຢູ່ເມືອງວັງວຽງ ແຂວງວຽງຈັນ, ເມືອງງອຍ ແຂວງຫຼວງພະບາງ ແລະ ເມືອງປາກຊ່ອງ ແຂວງຈຳປາສັກ ແລະ ທັງເພີ່ມການຝຶກອົບຮົມໃຫ້ຜູ້ບໍລິຫານຄຸ້ມຄອງສະຖານທີ່ທ່ອງທ່ຽວ, ສະໜອງການຝຶກອົບຮົມໃຫ້ພະນັກງານນຳທ່ຽວ, ພະນັກງານບໍລິການຢູ່ສະຖານທີ່ທ່ອງທ່ຽວ, ໂຮງແຮມຂະໜາດນ້ອຍ, ເຮືອນພັກ ແລະ ຮ້ານອາຫານ. ສອງ, ເພີ່ມທະວີໃນການສ້າງກົນໄກການປະສານງານລະຫວ່າງສູນກາງ ແລະ ທ້ອງຖິ່ນ ໃຫ້ມີຄວາມຄ່ອງຕົວຍິ່ງຂຶ້ນ, ພ້ອມແບ່ງຄວາມຮັບຜິດຊອບຕໍ່ວຽກງານ ທວທ ໃຫ້ລະອຽດ ແລະ ຊັດເຈນ. ສາມ, ສົ່ງເສີມຜະລິດຕະພັນທ່ອງທ່ຽວ ແລະ ວັດທະນະທຳໃຫ້ມີຄວາມຫຼາກຫຼາຍ, ໃຫ້ສາມາດຮອງຮັບກັບການຂະຫຍາຍຕົວຂອງວຽກງານທ່ອງທ່ຽວ. ແລະ ສີ່, ສະເໜີໃຫ້ຂະແໜງການທີ່ກ່ຽວຂ້ອງ ຊ່ວຍສະໜອງຂໍ້ມູນສະຖິຕິນັກທ່ອງທ່ຽວໃຫ້ພະແນກ ທວທ ນະຄອນຫຼວງ ກໍຄືບັນດາແຂວງທົ່ວປະເທດໃນແຕ່ລະອາທິດ, ແຕ່ລະເດືອນ ເພື່ອໃຫ້ຂະແໜງ ທວທ ສາມາດສັງລວມ ແລະ ລາຍງານສະຖິຕິການທ່ອງທ່ຽວໃຫ້ວ່ອງໄວທັນການ. ພ້ອມດຽວກັນນີ້, ຖ້າມີເງື່ອນໄຂ ກໍສະເໜີຮ່ວມກັນສ້າງລະບົບເກັບກຳຂໍ້ມູນສະຖິຕິນັກທ່ອງທ່ຽວ ລະຫວ່າງກະຊວງທີ່ກ່ຽວຂ້ອງກັບກະຊວງຖະແຫຼງຂ່າວ, ວັດທະນະທຳ, ທ່ອງທ່ຽວ ເພື່ອໃຫ້ສາມາດລາຍງານລັດຖະບານຢ່າງທາງການ. ທັງໝົດແມ່ນການລາຍງານໂດຍສັງເຂບໃນການຈັດຕັ້ງປະຕິບັດປີທ່ອງທ່ຽວລາວ 2024 ທີ່ໄດ້ຈັດຕັ້ງປະຕິບັດມາ. ຕໍ່ໄປ ຂໍສະເໜີໃຫ້ບັນດາທ່ານສະມາຊິກສະພາແຫ່ງຊາດໄດ້ມີທິດຊີ້ນຳ ແລະ ກໍປະກອບຄຳເຫັນ. ເຈົ້າ, ຂໍຂອບໃຈ.